ເອົາເລີຍ. ກະມອດມັງໄອ້ແມ່ເຕີຍນະແກຈະ ກະມອດມັງໄອ້ໂຮມນະແກ. ມາທາງໃສ? ຢູ່ເຮືອນ ຢູ່ເຮືອນ. ທັກທາຍສະບາຍດີເນາະ ບັນດາພີ່ນ້ອງທີ່ຢູ່ຝັ່ງໄທ ຫຼືວ່າຝັ່ງລາວ. ມື້ນີ້ມາພົບພໍ້ກັບຊ່ອງບ່າວພາວິຖີໄທບ້ານເນາະ. ມື້ນີ້ບ່າວພາກໍມາຢູ່ທີ່ເມືອງສະໝວຍ ແຂວງສາລະວັນ ພີ່ນ້ອງເອີຍ. ແຕ່ວ່າບ່າວພາຊິໄປທາງເມືອງນັ້ນ ແຕ່ວ່າກ່ອນເຮົາຈະໄປທາງເມືອງນັ້ນ ເຮົາຈະຂ້າມແພກ່ອນເນາະ. ແຕ່ວ່າແພຢູ່ຟາກເບື້ອງນັ້ນ ແຕ່ວ່າໃຫ້ໝູ່ຜູ້ໜຶ່ງລອຍໄປ. ເອົາ ແພກໍຢູ່ເບື້ອງນັ້ນເນາະ ແຕ່ວ່າຊຸມເຮົາກໍຢູ່ຟາກເບື້ອງນີ້ ແຕ່ວ່າຈະຂ້າມໄປເອົາເບື້ອງນັ້ນເນາະ. ເອົາມາສຳພາດເບິ່ງ ອັນ ຊິໄປທາງໃດນີ້? ໄປພຸ້ນແຫຼະ ບ້ານລັບແລ ແຕ່ວ່າແພມັນຢູ່ຝັ່ງນັ້ນ. ທີນີ້ເຮົາຕ້ອງໄດ້ລອຍໄປເອົາແຫຼະ. ລອຍໄປເອົາເລີຍບໍ່? ຄວາມໄກແຕ່ນີ້ຮອດແພນັ້ນປະມານຈັກແມັດ? ໂອ້ ປະມານ 100 ແມັດເລີຍ. ໂອ້ ລອຍນ້ຳໄດ້ຢູ່ບໍ່? ເອີ ໄດ້ຢູ່. ບໍ່ໄດ້ລະຢ່າໄດ໋. ໂອ້ຍ ໜາວໄດ໋ ຢູ່ສະໝວຍນີ້ໜາວ. ເອົາເລີຍ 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 ເບິ່ງເລີຍ. 100 ແມັດ ລອຍໄດ້ບໍ່? ເອົາເລີຍ. ເອົາໃຈເລີ ເອົາໃຈເລີ ໄປຖ່າຍຄລິບເວີຍ ເອົາໃຈເລີ ກະເລີ ກະເລີໃຈ. ຕອນນີ້ກະກຳລັງເອີ້ນອັນນັ້ນເນາະ ເອີ້ນໝູ່ຝັ່ງເບື້ອງນັ້ນເນາະ ວ່າເອົາແພມາຢູ່ເບື້ອງພີ້ເນາະ ເພື່ອຊິຂ້າມໄປຫາບ້ານເຂົາເຈົ້ານຳພຸ້ນນະ. ຄຸຍ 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 ຄຸຍ. ອັນນັ້ນກຳລັງເອີ້ນຢູ່ເນາະ. ໂອ້ ພໍດີເຂົາມາທຸກຄົນ. ເຮົາກໍບໍ່ໄດ້ລອຍໄປເອົາແລ້ວ. ຍັດເລີບໍ່? ແຕ່ວ່າບັງເອີນພີ່ນ້ອງເອີຍ ມີຄົນຢູ່ຝັ່ງເບື້ອງນັ້ນເນາະ ກໍເລີຍໄດ້ເອີ້ນເຂົາມາເອົາແພຂຶ້ນຝັ່ງເບື້ອງນີ້ເນາະ. ເຂົາກໍໄປມາຕະຫຼອດ ເພາະວ່າເຂົາເຈົ້າເຮັດໄຮ່ຢູ່ຝັ່ງນັ້ນເດ້. ໄປໄຮ່ ໄປທາງນີ້ ເພິ່ນກໍໄປໄດ້. ເອົາ ດຽວນີ້ເພິ່ນກໍກຳລັງສົ່ງແພໃຫ້ພວກເຮົາຢູ່ຝັ່ງນີ້ເນາະທຸກຄົນ. ເຮົາມາເບິ່ງນຳກັນເນາະ. ໂອ້ ພໍສົມຄວນຄືກັນເດ້ ປະມານ 50 ແມັດ ລາກຂຶ້ນມາຝັ່ງເບື້ອງນີ້ ແລ້ວກະເຮົາມາສອບຖາມອ້າຍເພິ່ນເນາະ ເພິ່ນຢູ່ຝັ່ງເບື້ອງນັ້ນ. ກະມອດມັງໄອ້ແມ່ເຕີຍນະແກຈະ ກະມອດມັງໄອ້ໂຮມນະແກ. ເຮົາວ່າຜູ້ສາວກໍໄດ້ເຫັນໄດ໋ລາວ ຄັນວ່າໄດ້ເຂົ້າວິດີໂອນີ້ ລາວກໍດີໃຈເດ້. ໂອ້ ມາຮອດແລ້ວທຸກຄົນ. ອັນແລະບໍ່? ໂອ້ ເຮົາຖາມວ່າເມື່ອຍບໍ່ ເພິ່ນຕອບວ່າເມື່ອຍ. ຕາມາເຈົ້າເນາະ ໄດ້ຕາຕິ ດຽວກໍຫອມໄມ່ເຈົ້າ ຕາມາໄມ່ເຈົ້າ. ໂອ້ ເພິ່ນໄປສວນ ໄປສວນອ້ອຍ. ເອົາ ຈັບ ເອົາຊິເອົາຂຶ້ນລົດ. ເອົາ ທຸກຄົນ ອັນນີ້ກໍບ່າວຄຸຍເນາະ ເພິ່ນກຳລັງເອົາລົດຂຶ້ນແພເນາະ. ເອົາ ເຮົາມາສອບຖາມເບິ່ງອ້າຍເພິ່ນເນາະ. ຖາມເບິ່ງ. ຄືມາເປາະເດີ. ແຕ່ວ່າ ຖືກແລ້ວກໍລອງ. ເພິ່ນວ່າເພິ່ນໄປເບິ່ງສວນມັນຕົ້ນເນາະ. ເລິກຢ່າເລິງຢູ່. ຍັງບໍ່ທັນ. ເພິ່ນວ່າໄປເບິ່ງສວນມັນຕົ້ນເນາະ ຍັງບໍ່ໄດ້ກົ້ນ ແຕ່ວ່າເພິ່ນໄປເບິ່ງ ບັງເອີນເນາະ ພໍດີເຈີອ້າຍເພິ່ນເນາະ. ແຊະບໍ່ ດຽວກັນນະ ອັດເຕີໝູນກີ ເຕີແວລ ເຕີແວລກີ ແຊະບໍ່ເດີ. ຖາມເພິ່ນເນາະວ່າ ເພິ່ນຢູ່ບ້ານພຸ້ນວ່າມີຈັກຫຼັງຄາຄອບຄົວນະ ເພິ່ນວ່າປະມານ 30 ປາຍວ່າ ເພິ່ນວ່າ ແລ້ວກະ ຄອບຄົວເພິ່ນອີກ ຄອບຄົວເພິ່ນອີກ ເພິ່ນວ່າ ສີ່ຄົນ ສີ່ຄົນ ແລ້ວກະມີແມ່ ມີກະນ້ອງສາວ ເພິ່ນວ່າ ສີ່ຄົນ. ແມ່ນນະການນອນນະກະ ລາວດຸໄດ໋ ດຸໄດ໋ລາວ ມາບ່ອນດຽວກັນໄປຫຍັງ ບ່ອນດຽວກັນໄປນະຫຍັງ ໄປລຸງກະ ໂອ້ ຖາມເພິ່ນວ່າມີເມຍແລ້ວບໍ່ ເພິ່ນວ່າມີແລ້ວ ແຕ່ວ່າເມຍຢ່າຮ້າງແລ້ວວ່າ ແຕ່ວ່າເພິ່ນກໍເປັນຄົນດຸຄົນໝັ່ນເດ້ ພີ່ນ້ອງເອີຍ ເຮັດວຽກເຮັດງານ ມາ ມາບ່ອນໂຮມຄລິບເນາະ ຕິດຕາ ຕະຄຸຍລະເດືອກເນາະ ເອີ ມາຫາຕິດຕາດະ ອັນເນາະ ເຈົ້າແຮນເນາະ ແມ່ນເລີອັນ ຄົນດຸຄົນໝັ່ນໄດ໋ ບໍ່ວ່າຈະເປັນເຮັດສວນມັນ ແລ້ວກະ ເຮັດໄຮ່ ເຮັດໄຮ່ ເຮັດສວນ ເພິ່ນດຸເພິ່ນໝັ່ນໄດ໋ເພິ່ນໄດ໋ ເຊມາໝໍເຢີ ໄປອັດມື້ໜ້ອຍ ເຊກະໝໍເຢີ ອັດມື້ໜ້ອຍ ຕາຍອັດ ບົນບາດຂອງໝາກະ ເລີຍ ເລີຍກະ ເອີຍ ອັນໂຕຍອາຕັງ ຖາມ ຖາມເພິ່ນວ່າເພິ່ນໄດ້ເມຍແລ້ວຈັກປີ ເມຍຢູ່ນຳເພິ່ນຫັ້ນນະ ເພິ່ນວ່າເຫິງແລ້ວ ບໍ່ ເຊກະໝໍ ບາດຂອງໝໍ ປະມານ 2 ປີເນາະ ຢູ່ນຳກັນ ເມຍກໍໄປ ເມື່ອຕາອັນໝູ່ນະ ລະງ່າຍ ຮະ ລະງ່າຍ ລະງ່າຍ ເອີ ເອີ ອັນນັ້ນ ອັນເຈາະທາງອ່າງ ອັນເຈາະ ອັນເຈາະມາອ່າງເນັກເລີຍ ເຈາະລະ ເພິ່ນວ່າອັນນັ້ນເນາະ ເພິ່ນວ່າກໍຊິຢ່າຮ້າງກັນນີ້ ເພິ່ນວ່າເມຍເພິ່ນມີຊູ້ເນາະ ເພິ່ນວ່າເນາະ ເພິ່ນວ່າເມຍເພິ່ນມີຊູ້ ພີ່ນ້ອງເອີຍ ເພິ່ນກໍເປັນຄົນດຸຄົນໝັ່ນ ເຮັດວຽກເຮັດງານ ຫາຍາກເດ້ຄົນແບບນີ້ເດ້ ພີ່ນ້ອງເອີຍ ເມຍຊູ້ນີ້ເຮົາກໍບໍ່ໄດ້ຄືກັນເດ້ ເມຍມີຊູ້ ນອນນຳຄົນອື່ນ ເຮົາເພິ່ນບໍ່ນອນ ເພິ່ນວ່າບໍ່ໄຫວ ໄປວ່າອັນຕາໃໝ່ລົງໄມ້ຕາ ແມ່ໂຮມເກລະ ອັນລຸກລົງໄງມາ ແມ່ຈອມເກລະ ມາຊັງກັນກະງ່າຍ ເຈົ້າໂຊອັນ ເພິ່ນວ່າເພິ່ນໄດ້ເຫັນເມຍເພິ່ນໄດ້ຫຼິ້ນຊູ້ກັບຄົນອື່ນເນາະ ໃນເມື່ອເພິ່ນຈັບໄດ້ໄລ່ທັນ ແລ້ວກໍເມຍເພິ່ນບໍ່ໄຫວ ແບບວ່າລັກອາຍ ແລ້ວກໍໂຕນໜີຫັ້ນນະ ນ້ອງເອີຍ. ເມືອແກໄປແຮງເກ ອັນໂນໄປ ເອົາໄປ ເອົາກໍ ເພິ່ນຕັດຄັນເບັດນີ້ເນາະ ໃສ່ເບັດນີ້ ດຸໄດ໋ເພິ່ນ ໃສ່ເບັດໃສ່ມອງໃຫ້ຫຍັງ. ເອົາ ເກັບບັນຊວນເນາະ. ເອົາ ໂຊກດີ. ເອົາ ທ່ານຜູ້ຊົມ ອັນນີ້ກໍບັນຍາກາດເນາະ ທີ່ຈະເຂົ້າໄປບ້ານເຂົາເຈົ້າຢູ່ທາງເມືອງນັ້ນເນາະ. ອັນນີ້ກໍຈະເປັນແມ່ນ້ຳເຊ ເຊໝົດ ເຊໂປນ. ອັນນີ້ກໍເປັນນ້ຳເຊໂປນເນາະ. ອັນນີ້ທີ່ເຂົາເຈົ້າເຮັດ ເຮົາບໍ່ໄດ້ຊື້ ນີ້ຄືການປະຢັດງົບປະມານຂອງເຮົາ. ອັນນີ້ຄືບັນຍາກາດໃນໝູ່ບ້ານເຂົາເຈົ້າເນາະ. ບັນ ຍັງເປັນບ້ານແບບດັ້ງເດີມ ທີ່ເຂົາເຈົ້າຢູ່ອາໄສ. ອັນນີ້ກໍຈະເປັນເດັກນ້ອຍເຂົາແລ່ນຫຼິ້ນເນາະ. ສະພາບນີ້ແດດເຕັມຫຼາຍ. ນີ້ກໍຮອດແລ້ວເນາະ. ຮອດແລ້ວ. ອັນນີ້ຄືບ້ານຂອງເຂົາເຈົ້າເນາະ. ອັນນີ້ກໍເປັນບ້ານຫຍັງນີ້? ບ້ານກິລິນ້ອຍ. ກິລິນ້ອຍ. ເອົາ ເຮົາມາສຳພາດຊາວບ້ານເພິ່ນເນາະ. ມາທາງໃສ? ຢູ່ເຮືອນ. ຢູ່ເຮືອນ. ອີຫຍັງນັ້ນ? ແກງໝູ. ແກງໝູ. ກິນເອງບໍ່ ຫຼືວ່າແນວໃດ? ປ້ອນລູກ. ອັນນີ້ລູກເນາະ. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍເຕຍ ງາມອີ່ຫຼີ ພະເອກ. ອັນນີ້ກໍຈະເປັນຫີນເນາະ ເພິ່ນ ເຂົາເຈົ້າເກັບ ຊື້ບໍ່ຫີນນີ້ ຫຼືວ່າແນວໃດ? ເກັບ. ເກັບຫີນ ເກັບຈາກນ້ຳເຊເນາະ. ແຕ່ວ່າ ເປົາລະ 40. ຈ້າງຄົນເກັບກະເປົາ 40 ພັນ ພີ່ນ້ອງເອີຍ. ອັນນີ້ເນາະ ກະນັບແຕ່ດິນຊາຍດິນຫຍັງກໍບໍ່ໄດ້ຊື້ ຂອງບ້ານເຂົາເຈົ້າ ມັນມີແມ່ນ້ຳລຳເຊ ມັນກໍສະດວກສະບາຍໃນການເຮັດເຮືອນເຮັດຊານ. ເອົາ ບ້ານສວນ. ອັນນີ້ເນາະ ຕົວມາຫຍັງເປາະເນາະ. ລາວມາແຕ່ຫຼິ້ນເນາະ. ບ້ານສວນ. ບ້ານສວນ. ມາຕາອັນເກ. ຖາມເພິ່ນວ່າເຮັດຫຍັງດຽວນີ້ ເພິ່ນວ່າບໍ່ໄດ້ເຮັດຫຍັງເນາະ. ເພິ່ນວ່າລະດູນີ້ກໍກົນມັນຕົ້ນມັນຫຍັງກໍແລ້ວແລ້ວ ແລ້ວກໍພັກຜ່ອນ. ທຳມະຊາດ ເຮືອນຊານບ້ານຊ່ອງຂອງເຂົາເຈົ້າ. ໂອ້ ເຂົາເຈົ້າລ້ຽງອັນນັ້ນເນາະ. ຊື້ເອົາບໍ່ ຫຼືວ່າແນວໃດ? ຊື້ເອົາ. ໂຕເທົ່າໃດ? ຂາຍເປັນໂລ. ໂລເທົ່າໃດ? ໂລ 160,000. 160,000 ເງິນກີບບໍ່ ຫຼືວ່າເງິນດົງ? ດົງ. ເຂົາເຈົ້າລ້ຽງມັນ ພີ່ນ້ອງເອີຍ ນັບແຕ່ອ້ອຍແຕ່ຫຍັງໃຫ້ມັນກິນເນາະ. ເອົາ ອັນນັ້ນແຫຼະທຸກຄົນເອີຍ ບັນຍາກາດກໍຊິປະມານນີ້ແຫຼະ ເຮືອນຊານບ້ານຊ່ອງຂອງເຂົາເຈົ້າ.